ແລະ ພ້ອມດຽວກັນນັ້ນ, ສະມາຊິກສະພາແຫ່ງຊາດກໍໄດ້ປະກອບຄວາມເຫັນເຂົ້າໃສ່ຮ່າງມະຕິສະພາແຫ່ງຊາດວ່າດ້ວຍການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ປະຈຳປີ 2025 ແລະ ແຜນການເຄື່ອນໄຫວວຽກງານປະຈຳປີ 2026 ຂອງສານປະຊາຊົນສູງສຸດ ແລະ ມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ປະຈຳປີ 2025 ແລະ ແຜນການເຄື່ອນໄຫວວຽກງານປະຈຳປີ 2026 ຂອງອົງການໄອຍະການປະຊາຊົນສູງສຸດ. ໃນມື້ທີ 7 ຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9 ໃນພາກບ່າຍ, ກອງປະຊຸມໄດ້ຮັບຟັງການລາຍງານປະກອບຄຳຄິດເຫັນເຂົ້າໃສ່ສອງຮ່າງມະຕິສະພາແຫ່ງຊາດ ໃນສອງອົງການຕຸລາການ, ສານປະຊາຊົນ ແລະ ອົງການໄອຍະການປະຊາຊົນສູງສຸດ. ຕາງໜ້າຈາກກອງເລຂານຸການກອງປະຊຸມໄດ້ຜ່ານການຄົ້ນຄວ້າປະກອບຄຳຄິດເຫັນຢ່າງກວ້າງຂວາງ ແລະ ເລິກເຊິ່ງຂອງສະມາຊິກສະພາແຫ່ງຊາດ ຕໍ່ບົດສະຫຼຸບການເຄື່ອນໄຫວວຽກງານ 5 ປີ, ທິດທາງແຜນການເຄື່ອນໄຫວວຽກງານປະຈຳປີ 2026 ເຊິ່ງຮ່າງມະຕິກອງປະຊຸມໄດ້ສະແດງຄວາມຊົມເຊີຍຕໍ່ສານປະຊາຊົນສູງສຸດໃນໄລຍະ 5 ປີຜ່ານມາ. ສານປະຊາຊົນສູງສຸດໄດ້ເອົາໃຈໃສ່ນຳພາຊີ້ນຳສານປະຊາຊົນໃນແຕ່ລະຂັ້ນ ໃນການຈັດຕັ້ງປະຕິບັດມະຕິກອງປະຊຸມສະພາແຫ່ງຊາດ ສະບັບເລກທີ 15/ສພຊ ລົງວັນທີ 24 ມີນາ 2021 ດ້ວຍຄວາມເປັນເຈົ້າການ ແລະ ມີຜົນສຳເລັດຫຼາຍດ້ານ ເປັນຕົ້ນ ໄດ້ຕັ້ງໜ້າປະຕິບັດຫ້າແຜນງານ, 24 ໂຄງການ ແລະ 79 ກິດຈະກຳ. ລະບົບການຈັດຕັ້ງໄດ້ຮັບການປັບປຸງ, ໄດ້ສ້າງຕັ້ງສານປະຊາຊົນເຂດເພີ່ມຕື່ມຈຳນວນສີ່ແຫ່ງ, ສາມາດແກ້ໄຂຄະດີທີ່ເຂົ້າສານປະຊາຊົນ ແລະ ສານທະຫານທັງໝົດໃນທົ່ວປະເທດໄດ້ຈຳນວນ 31,937 ເລື່ອງ, ເທົ່າກັບ 91.7 ສ່ວນຮ້ອຍ, ບັນລຸຄາດໝາຍ 85 ສ່ວນຮ້ອຍ, ໄດ້ດຳເນີນການຕັດສິນຄະດີດ້ວຍຜູ້ພິພາກສາຜູ້ດຽວຈຳນວນ 910 ເລື່ອງ, ໄດ້ປັບປຸງກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ, ກົດໝາຍວ່າດ້ວຍຜູ້ພິພາກສາ, ກົດໝາຍວ່າດ້ວຍການດຳເນີນຄະດີແພ່ງ ແລະ ປັບປຸງນິຕິກຳໃຕ້ກົດໝາຍຈຳນວນ 72 ສະບັບ ທີ່ພົວພັນກັບການຈັດຕັ້ງ ແລະ ການເຄື່ອນໄຫວຂອງສານປະຊາຊົນ ໃຫ້ມີຄວາມຖືກຕ້ອງສອດຄ່ອງກັບສະພາບການພັດທະນາເສດຖະກິດສັງຄົມໃນແຕ່ລະໄລຍະ, ເຮັດໃຫ້ການເຄື່ອນໄຫວວຽກງານຂອງສານປະຊາຊົນໃນແຕ່ລະຂັ້ນມີຄວາມໜັກແໜ້ນ ແລະ ເຂັ້ມແຂງຂຶ້ນ. ຕໍ່ຮ່າງມະຕິກອງປະຊຸມສະພາກ່ຽວກັບອົງການໄອຍະການປະຊາຊົນສູງສຸດ, ກອງປະຊຸມໄດ້ສະແດງຄວາມຊົມເຊີຍຕໍ່ອົງການໄອຍະການປະຊາຊົນສູງສຸດໄລຍະ 5 ປີຜ່ານມາ. ອົງການໄອຍະການປະຊາຊົນສູງສຸດໄດ້ເອົາໃຈໃສ່ໃນການນຳພາຊີ້ນຳອົງການໄອຍະການປະຊາຊົນແຕ່ລະຂັ້ນ ຈັດຕັ້ງປະຕິບັດມະຕິກອງປະຊຸມສະພາແຫ່ງຊາດດ້ວຍຄວາມຮັບຜິດຊອບ, ເຊິ່ງໄດ້ຕັ້ງໜ້າຈັດຕັ້ງປະຕິບັດຫົກແຜນງານ, 25 ໂຄງການ ແລະ 94 ກິດຈະກຳ, ມີຜົນສຳເລັດຫຼາຍດ້ານ. ກົງຈັກການຈັດຕັ້ງທັງສູນກາງ ແລະ ທ້ອງຖິ່ນໄດ້ຮັບການປັບປຸງເປັນລະບົບ, ໄດ້ສ້າງຕັ້ງອົງການໄອຍະການປະຊາຊົນເຂດຈຳນວນສີ່ແຫ່ງ, ບຸກຄະລາກອນໄດ້ຮັບການບຳລຸງ, ສ້າງ ແລະ ພັດທະນາ, ມີຄວາມຮູ້ຄວາມສາມາດ, ແຕ່ງຕັ້ງພະນັກງານເຂດໄປປະຈຳຢູ່ເມືອງໄດ້ 26 ເມືອງ, ໄດ້ຫັນເອົາພະນັກງານໄປປະຈຳການຢູ່ອົງການໄອຍະການປະຊາຊົນທ້ອງຖິ່ນ 106 ທ່ານ, ຕິດຕາມກວດກາການປະຕິບັດກົດໝາຍ ແລະ ສັ່ງຟ້ອງຜູ້ຖືກຫາຂຶ້ນສານມີຄຸນນະພາບສູງຂຶ້ນ. 5 ປີຜ່ານມາ, ອົງການໄອຍະການປະຊາຊົນສາມາດແກ້ໄຂຄະດີອາຍາໄດ້ເທົ່າກັບ 99.14 ສ່ວນຮ້ອຍ, ສານຕັດສິນເອົາຕາມຄຳຖະແຫຼງເທົ່າກັບ 96.7 ສ່ວນຮ້ອຍ, ຄະດີແພ່ງແກ້ໄຂໄດ້ເທົ່າກັບ 99.17 ສ່ວນຮ້ອຍ, ສານຕັດສິນເອົາຕາມຄຳຖະແຫຼງເທົ່າກັບ 95.77 ສ່ວນຮ້ອຍ, ບັນລຸຄາດໝາຍ 95 ສ່ວນຮ້ອຍ, ໄດ້ສຳເລັດການສ້າງ ແລະ ປັບປຸງກົດໝາຍວ່າດ້ວຍໄອຍະການທະຫານສະບັບປີ 2023 ແລະ ດ້ານວຽກງານອື່ນໆອີກຢູ່ໃນມະຕິສະພາແຫ່ງຊາດ. ພາຍຫຼັງທີ່ຮັບຟັງການລາຍງານແລ້ວ, ບັນດາສະມາຊິກສະພາແຫ່ງຊາດກໍໄດ້ປະກອບຄຳຄິດເຫັນເຂົ້າໃສ່ຮ່າງມະຕິດັ່ງກ່າວ. ໂດຍລວມແລ້ວເຫັນດີນຳທາງກອງເລຂານຸການກອງປະຊຸມທີ່ຮ່າງຂຶ້ນໃນຮ່າງມະຕິ. ຈາກນັ້ນ, ປະທານກອງປະຊຸມກໍໄດ້ສະຫຼຸບສັງລວມການປະກອບຄຳຄິດເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ເຂົ້າເພີ່ມຕື່ມໃສ່ຮ່າງມະຕິຂອງທັງສອງສະບັບ ເພື່ອນຳໄປຮຽບຮຽງຄືນ ແລະ ຈັດວາງໃສ່ແຕ່ລະມາດຕາ ໃຫ້ມີຄວາມຊັດເຈນຄັກແນ່ ແລະ ມີຄວາມສົມບູນ ນຳໄປຈັດຕັ້ງປະຕິບັດ ແລະ ຮັບຮອງເອົາໃນວາລະສຸດທ້າຍ.